ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດເຊົ້າວັນອາທິດທີ່ເສັ້ນທາງເຂດບ້ານໂນນສະຫວ່າງຕໍ່ກັບວັງຊາຍທຸກຄົນ. ມື້ນີ້ກະຖືວ່າເປັນອີກມື້ໜຶ່ງທີ່ວ່າບັນຍາກາດຂ້ອນຂ້າງວ່າເປັນເຫງົາໆເນາະ ເປັນແບບມີໝອກ ແຕ່ວ່າມັນເປັນແບບໝອກຄ່າຝຸ່ນ PM ຫັ້ນນະທຸກຄົນ ມື້ນີ້. ແຕ່ວ່າຕອນນີ້ກະເວລາ 7 ໂມງທີ່ເຮົາບັນທຶກຄລິບນີ້ກະ ຖືວ່າໃນຊ່ວງຂອງມື້ນີ້ກະ ອາກາດກະຂ້ອນຂ້າງວ່າຍາມເຊົ້າກະເຢັນໆ ແຕ່ວ່າບ່າຍໆກະຖືວ່າເລີ່ມຮ້ອນເນາະ. ສຳລັບຄລິບນີ້ ຖືວ່າຄລິບນີ້ເຮົາກະມາພາກສຽງເນາະ ເຊິ່ງວ່າເຮົາບັນທຶກໃນມື້ວັນອາທິດ ນີ້ກະຊິເປັນການເດີນທາງອອກໄປຫຼັກ 21 ຫຼັກ 24 ເສັ້ນທາງເລກທີ 13 ໃຕ້ພຸ້ນລະທຸກຄົນ. ກ່ອນອອກໄປເຮົາກະເລີຍພາທຸກຄົນເບິ່ງຊົມເນາະ ເສັ້ນທາງຊີວິດຄວາມເປັນຢູ່ເຂດວັງຊາຍຕໍ່ກັບດົງຈອງໃນເຂດນີ້. ທີ່ຊ້າຍມືທີ່ເຮົາເຫັນກະຊິເປັນວົງວຽນວັງຊາຍທຸກຄົນ. ຕອນນີ້ຕາເວັນກະຖືວ່າຂຶ້ນສູງແລ້ວເນາະ ເວລາ 7 ໂມງເຊົ້າ. ຂວາມືກະຊິເປັນຄ້າຍຕຳຫຼວດສະໜາມມ້າທີ່ຫຼາຍໆຄົນເອີ້ນກັນ ແລ້ວກະຊິມີເສັ້ນທາງລ້ຽວຂວາເຂົ້າໄປຫັ້ນ ກະຊິອອກພຸ້ນແຫຼະ ທາງຂາມງອຍ ບ້ານຂາມງອຍ ສາມາດໄປສອດຫຼາຍທາງທຸກຄົນ ໄປສອດຄຳສະຫວາດກະໄດ້. ນີ້ເຮົາຈະເຫັນວ່າມີຄູບາເພິ່ນບິນທະບາດຢູ່ເນາະ ຊ່ວງເວລາເຊົ້າໆແບບນີ້. ປ້ອມ ປຕທ ດົງຈອງນີ້ກະຖືວ່າລາຄານ້ຳມັນກະລິດໜຶ່ງ 50,000 ກີບ ໃນຊ່ວງມື້ທີ່ເຮົາຖ່າຍນີ້ເນາະ. ນີ້ກະເປັນທາງໜ້າຕະຫຼາດດົງຈອງ ຖືວ່າໃນເຂດນີ້ກະມີການປ່ຽນແປງໄປຫຼາຍທຸກຄົນ. ມີຫ້າງຮ້ານບໍລິສັດທີ່ມາເປີດໃໝ່ໃນເຂດນີ້ຫຼາຍ ຖືວ່າເປັນອີກເຂດໜຶ່ງທີ່ວ່າຂ້ອນຂ້າງວ່າທຳເລດີເລີຍໃນການຄ້າຂາຍຕ່າງໆ ເພາະວ່າເຂດນີ້ຂ້ອນຂ້າງວ່າຈະເປັນຊຸມຊົນເນາະ ແລ້ວກະເປັນຕະຫຼາດທີ່ວ່າມີຫຼາຍໆບ້ານທີ່ວ່າເຂົ້າມາຊື້ຂາຍກັນຢູ່ນີ້ ກະເຮັດໃຫ້ການຄ້າຂາຍກະຂ້ອນຂ້າງວ່າຂາຍດີເນາະ ເປັນທຳເລທອງ ຖ້າວ່າຜູ້ໃດໄດ້ໃນເຂດນີ້ມາຄ້າມາຂາຍນີ້ກະມີຫຼາຍບ້ານທີ່ວ່າເຂົ້າມາຊື້ມາຂາຍ ເພາະວ່າຫຼາຍໆບ້ານກະຫ່າງຈາກຕະຫຼາດ ແລະ ບ່ອນນີ້ກະຖືວ່າເປັນຕະຫຼາດທີ່ວ່າສຳຄັນເລີຍເນາະ. ນີ້ກະເປັນເຂດຊຳເຄ້ທຸກຄົນ ແສງສະຫວ່າງຕໍ່ກັບຊຳເຄ້. ແຕ່ກ່ອນຢູ່ໃນເຂດນີ້ເນາະ ທາງໜ້າເຮົາຊິມີຄ້າຍຄຸມຂັງນັກໂທດເນາະ ຢູ່ບ່ອນນີ້ ທີ່ວ່າເປັນກຳແພງຂວາມືເຮົານີ້. ແຕ່ວ່າປັດຈຸບັນນີ້ເພິ່ນກະມີໂຄງການທີ່ຈະກໍ່ສ້າງໂຮງໝໍໃຫຍ່ເນາະ ໂຮງໝໍທັນສະໄໝ ລະຫວ່າງການຮ່ວມມືລາວເກົາຫຼີ. ນີ້ກະເປັນຄ້າຍຕຳຫຼວດຊຳເຄ້. ໄປຊື່ຫັ້ນກະຊິອອກໄປອາມອນເນາະ ໂຄ້ງລົງໄປທາງໜອງນຽງພຸ້ນແຫຼະ ຮ່ອງສຸພາບ. ແຕ່ເຮົາກະລ້ຽວຂວາຂຶ້ນມາ ຂວາຂຶ້ນມາທາງນີ້ກະຂີ່ອອກໄປຊື່ໆ ກະອອກພີ້ແຫຼະ ບ້ານໂຊກ ເຂົ້າໄປເຂດເສດຖະກິດກວມລວມໄຊເສດຖາ ຫຼືວ່າຈະລ້ຽວຊ້າຍນີ້ເນາະ. ລ້ຽວຊ້າຍນີ້ກະອອກໄປ ຕັດອອກໄປເສັ້ນທາງເລກທີ 13 ໃຕ້ ຫຼັກ 21. ຖ້າລ້ຽວຂວາກະອອກໄປພຸ້ນແຫຼະ ສອດນາຄວາຍ ນາໄຮ ອອກໄປທາງພຸ້ນເນາະ. ມື້ນີ້ກະມາກັບແອນນາຕາມເຄີຍ ມາກັບລູກສາວທຸກຄົນ. ອອກມາເສັ້ນທາງນີ້ ເພື່ອຈະອອກໄປດິນຈັດສັນທີ່ເຮົາຊື້ໄວ້ຫັ້ນເນາະ. ກະດົນໆອອກມາເທື່ອໜຶ່ງ 2 ເດືອນອອກໄປເບິ່ງເທື່ອໜຶ່ງ ໄປເບິ່ງການພັດທະນາ ໄປເບິ່ງຫຼາຍໆຢ່າງທີ່ປ່ຽນແປງເນາະ. ແລ້ວກະໄປຈອບເບິ່ງວ່າສາມາດເຮັດສິ່ງໃດໄດ້ແດ່ລະ. ນີ້ເນາະ ເຮົາກໍມາກັບແອນນາ. ມື້ນີ້ເພິ່ນກໍໃສ່ໝວກກັນນັອກໜ້ອຍ. ມື້ນີ້ເຮົາກໍຊິອອກໄປເບິ່ງໃນເຂດດິນເຮົາຄືເກົ່າ ແລ້ວກໍພາທຸກຄົນອອກໄປເບິ່ງການປ່ຽນແປງ ການກໍ່ສ້າງເສັ້ນທາງໃນເຂດຫຼັກ 21 ເນາະ. ເຊິ່ງວ່າຕອນນີ້ກໍຖືວ່າມີການກໍ່ສ້າງເສັ້ນທາງຢູ່ທີ່ເສັ້ນທາງເລກທີ 13 ໃຕ້ ຈາກກິໂລແມັດທີ 21 ເຖິງກິໂລແມັດທີ 70 ທີ່ເພິ່ນມີການກໍ່ສ້າງປັບປຸງກັນຢູ່. ຖືວ່າຫຼາຍປີເນາະ ໃນເສັ້ນທາງນັ້ນກໍຖືວ່າທ່ຽວແບບຫຍຸ້ງຍາກລຳບາກຫຼາຍ, ເສັ້ນທາງກໍບໍ່ຄ່ອຍດີປານໃດ, ເປ່ເພທຸກປີເລີຍ. ເນື່ອງຈາກວ່າເສັ້ນທາງເລກທີ 13 ໃຕ້ນີ້ກໍເປັນເສັ້ນທາງຫຼວງແຫ່ງຊາດ, ກໍມີລົດທຸກໆປະເພດເນາະ, ທັງລົດບັນທຸກໜັກ, ທັງລົດຂະໜາດນ້ອຍຂະໜາດໃຫຍ່ ທີ່ວ່າສັນຈອນເໜືອເຖິງໃຕ້ ຜ່ານໄປທີ່ເສັ້ນທາງເລກທີ 13 ໃຕ້. ແຕ່ວ່າເສັ້ນທາງນີ້ກໍເປັນເສັ້ນທາງທີ່ຕັດຈາກຕົວເມືອງເຂົ້າອອກໄປສູ່ຫຼັກ 21 ເນາະ. ເສັ້ນນີ້ກໍຖືວ່າຊິຕັດຜ່ານເສັ້ນທາງ 450 ປີ. ເສັ້ນນີ້ກໍສາມາດໄປທ່ານາແລ້ງກໍໄດ້ ສຳລັບເສັ້ນນີ້. ສຳລັບຜູ້ໃດທີ່ຈະໄປທ່ານາແລ້ງອອກຂົວມິດຕະພາບເນາະ, ຢາກຕັດມາຈາກຫຼັກ 21 ກໍຂີ່ເສັ້ນທາງນີ້ທຸກຄົນ, ສາມາດຂີ່ເສັ້ນທາງນີ້ມາເລີຍ. ແຕ່ວ່າເສັ້ນທາງນີ້ກໍຄ່ອນຂ້າງວ່າເປ່ເພກັນຫຼາຍເຕີບ. ເສັ້ນທາງນີ້ກະ ເນື່ອງຈາກວ່າລົດບັນທຸກໜັກກະທ່ຽວຫຼາຍໃນເສັ້ນນີ້ ເພາະວ່າມັນຈະເປັນເສັ້ນທາງທີ່ວ່າທ່ຽວຈາກເຂດເສດຖະກິດກວມລວມໄຊເສດຖາເນາະ ທີ່ວ່າມີໂຮງຈັກໂຮງງານຫຼາຍ ທີ່ວ່າມີລົດບັນທຸກທີ່ວ່າຂົນສົ່ງສິນຄ້າຕ່າງໆທ່ຽວທາງນີ້. ເຮົາກະອອກມາທາງນີ້ກະຖືວ່າມື້ນີ້ກະຄ່ອນຂ້າງວ່າໝອກຝຸ່ນ PM ຄ່ອນຂ້າງວ່າໜາຫຼາຍທຸກຄົນ ປົກຄຸມເລີຍ. ຮູ້ສຶກເລີຍເນາະ ມື້ທີ່ເຮົາຂີ່ລົດນີ້ ຮູ້ສຶກເຖິງກິ່ນ ຫຼືວ່າຄ່າຄວາມອຶດອັດຂອງຝຸ່ນ PM ເລີຍ ສຳລັບຕອນນີ້ນີ້. ເສັ້ນທາງນີ້ກໍຖືວ່າມີຫຼາຍໆຢ່າງເນາະ ທີ່ວ່າກຳລັງປ່ຽນແປງ ແລ້ວກໍຫ້າງຮ້ານບໍລິສັດກໍກຳລັງເຂົ້າມາປຸກສ້າງໃນເຂດນີ້ ແລ້ວກໍເຂົ້າໄປຕາມຮ່ອມ ຫຼາຍໆຮ່ອມກໍມີດິນຈັດສັນຕ່າງໆ. ບ່ອນນີ້ກໍເປັນເຂດສາມແຍກຫຼັກ 21 ທຸກຄົນ. ກໍຊິມີຕະຫຼາດນັດ ຕະຫຼາດນ້ອຍເນາະ ບ່ອນນີ້ ຂວາມືຂອງເຮົານີ້. ແຕ່ລະເຊົ້ານີ້ຊິເຫັນຄົນມາໂຈມຊື້ຂອງຊື້ເຄື່ອງ ແລ້ວກໍຊິມີຮ້ານເຝີດັງຢູ່ບ່ອນນີ້ ບ່ອນສາມແຍກຫຼັກ 21 ນີ້ເນາະ. ເຝີດັງເຝີແຊບຫຼັກ 21. ນີ້ກໍຖືວ່າເປັນເສັ້ນທາງທີ່ເພິ່ນກຳລັງສ້າງ ກຳລັງແປງຢູ່ ກໍມີການຫົດນ້ຳເພື່ອບໍ່ໃຫ້ມີຝຸ່ນ. ຖືວ່າກໍຄືບໜ້າໄປຫຼາຍເຕີບເນາະໃນເສັ້ນນີ້. 2 ເດືອນກ່ອນທີ່ເຮົາມາກໍກຳລັງຈົກຄູທາງເນາະ ຈົກຮ່ອງທັງສອງດ້ານ ຫວ່າງຊຸດກ່ອນທີ່ເຮົາມາ. ຕອນນີ້ເພິ່ນກໍຖົມທໍ່ລົງເບິດແຫຼະ. ຕອນນີ້ກໍບໍ່ຮູ້ວ່າເພິ່ນຈະເຮັດຈັ່ງໃດຕໍ່ເນາະ ເພິ່ນຈະປູເປັນຄອນກຣີດບໍ່ ຫຼືຈະປູເປັນແບບທາງດຳ ແບບອັດອາສຟານໃສ່ເນາະ. ແຕ່ວ່າຕອນນີ້ກໍຖືວ່າມີການປັບໜ້າດິນຂ້ອນຂ້າງວ່າຫຼາຍເຕີບແຫຼະ. ເສັ້ນນີ້ກໍຊິເປັນເສັ້ນທາງຫຼັກທ່ຽວເໜືອເຖິງໃຕ້ເລີຍເນາະ. ສຳລັບເສັ້ນນີ້ ຄົນມາແຕ່ໃຕ້ ມາແຕ່ເໜືອຊິລົງໄປໃຕ້ ກໍມາຜ່ານທາງນີ້. ຖືວ່າໃນການສ້າງກໍຂ້ອນຂ້າງວ່າມີອຸປະສັກຫຼາຍເນາະ ເພາະວ່າລົດຫຼາຍ. ແຕ່ວ່າຊ່ວງນີ້ກະພໍທ່ຽວໄດ້ເນາະ ກະສຳບາຍຢູ່. ຖ້າເປັນຍາມຝົນທຸກປີນີ້ ໂອ້ ຖືວ່າຍາກບ່ອນນີ້ນີ້ ບາງບ່ອນກະເປັນຂຸມເປັນບໍ່. ແຕ່ວ່າຕອນນີ້ກະຖືວ່າຂີ່ໄວໄດ້ສະບາຍຢູ່. ທາງຂວາມືເຮົາກະເປັນເຂດເສດຖະກິດພິເສດຄືກັນເນາະ ເຂດອຸດສາຫະກຳໂນນທອງ. ເຂົ້າໄປທາງໃນກະຊິອອກພຸ້ນແຫຼະ ບ້ານດົງຄວາຍ ທາງໃນກະມີຫຼາກຫຼາຍຢ່າງ ທາງໃນກະເປັນຊຸມຊົນ ມີໂຮງຈັກໂຮງງານ ມີຫຼາຍຢ່າງເນາະ ເຂດອຸດສາຫະກຳ ແລະ ຊ້າຍມືກະຊິເປັນຕະຫຼາດ ຕະຫຼາດທີ່ວ່າຕັ້ງໃໝ່ ແຕ່ວ່າກະຍັງບໍ່ທັນເປີດ ໜ້າຈະເປີດແຫຼະເນາະ ແຕ່ວ່າຍັງບໍ່ທັນມີຄົນເຂົ້າມາຫຼາຍ. ແຕ່ຖ້າເບິ່ງເນາະ ເສັ້ນທາງນີ້ແລ້ວນີ້ ຖືວ່າເຂດຫຼັກ 21 ນີ້ກະຊິເປັນອີກຈຸດໜຶ່ງທີ່ວ່າເປັນເຂດທີ່ວ່າມີຄວາມຄຶກຄື້ນ ຈະມີຫ້າງຮ້ານບໍລິສັດຫຼາຍໆຢ່າງເຂົ້າມາເຕັມໂລດແຫຼະ ຖ້າວ່າເສັ້ນທາງນີ້ແລ້ວ ເພາະວ່າເສັ້ນທາງນີ້ເພິ່ນມີແຜນທີ່ຈະເຮັດເສັ້ນທາງກວ້າງຢູ່ປະມານ 22 ແມັດພຸ້ນເນາະ 22 ແມັດ ແລ້ວກະມີລະບົບໄຟເຍືອງທາງຄົບຊຸດບ່ອນນີ້. ຖ້າແລ້ວກະຖືວ່າຊິຂ້ອນຂ້າງວ່າມີຄວາມເປັນເມືອງ ແລ້ວກະການພັດທະນາຫຼາຍໆຢ່າງກະຊິອອກມາໃນເຂດນີ້ຫຼາຍທຸກຄົນ. ແລະ ເສັ້ນທາງນີ້ກະຍັງມີດິນຈັດສັນ ແລະ ມີຫຼາຍໆຢ່າງ ໂຮງຈັກໂຮງງານໃນເຂດນີ້. ດິນຈັດສັນກະໃນເຂດນີ້ກະຂ້ອນຂ້າງວ່າໃກ້ຊິເບິດແລ້ວເນາະ ເຂົາເຈົ້າມາຈັດສັນເປັນໂຄງການໂຄງການໄປ ແຕ່ລະບ່ອນກະບ່ອນລະ 400-500 ຕອນ ແຕ່ກະມີຄົນຈັບຈອງໄປເບິດແລ້ວ ສຳລັບໃນເຂດນີ້. ຖ້າຜູ້ໃດຊ້າເນາະ ໃນການຊື້ດິນໃນນະຄອນຫຼວງວຽງຈັນນີ້ ກະຖືວ່າໄດ້ໄກອອກໄປ ໄກອອກໄປ. ຕອນນີ້ກະໃນເຂດຫຼັກ 21 ກະເລີ່ມໝົດແລ້ວ ເຂົາເຈົ້າກະໄປບຸກເບີກຕໍ່ເນາະ ຢູ່ແຖວຫຼັກ 27 28 ຂຶ້ນໄປຮອດຫຼັກ 30 35 ຂຶ້ນໄປເນາະ. ຕອນນີ້ໃຜຊ້າກະໄດ້ໄກ ລາຄາແພງເນາະ ຖ້າໃຜຊ້າກະ ຖ້າໃຜເອົາຊື້ຕອນນີ້ກະຖືວ່າຍັງມີໂຕຖືກຢູ່ເນາະ ຄືໃນເຂດຫຼັກ 24 ບ່ອນນີ້ກະ ຖ້າບໍ່ໄກຈາກເສັ້ນທາງເລກທີ 13 ໃຕ້ຫຼາຍນີ້ກະ ແມັດໜຶ່ງກະຍັງບໍ່ທັນເຖິງ 1000 ບາດເນາະ ຖ້າວ່າຢູ່ໃນ ບໍ່ຕິດກັບເສັ້ນທາງໃຫຍ່ ກະເປັນດິນຈັດສັນໃນ ເປັນແບບທີ່ວ່າເຂົາຈັດສັນຫັ້ນເນາະ ກະແມັດໜຶ່ງ 600 700 ບາດເທົ່ານັ້ນທຸກຄົນ. ນີ້ເນາະ ເຮົາກະລ້ຽວເຂົ້າມາເສັ້ນທາງນີ້ ເສັ້ນທາງນີ້ກະຊິອອກໄປພຸ້ນແຫຼະ ຄະນະເສດຖະສາດ ຄະນະກະເສດສາດເນາະ ບໍ່ແມ່ນເສດຖະສາດທຸກຄົນ ຄະນະກະເສດສາດ ກະເສດນາບົງ ຖືວ່າເປັນສາຂາຂອງວິທະຍາໄລແຫ່ງຊາດ. ໃນເຂດນີ້ກະຂຶ້ນກັບບ້ານໄຜ່ລ້ອມທຸກຄົນ ຢູ່ໃນແຖວເຮົາຂີ່ລົດຢູ່ນີ້ເນາະ. ເສັ້ນທາງນີ້ກະຖືວ່າເພິ່ນກະກຳລັງກໍ່ສ້າງຄືບໜ້າໄປຫຼາຍເຕີບ ກະຊິມີການເທຄອນກຣີດ ສຳເລັດໄປເປັນຍ່ານເປັນຍ່ານໄປ. ເພິ່ນຈະເຮັດສະຫຼັບສັບປ່ຽນເບື້ອງເນາະ ເຮັດຄືນີ້ກະເພິ່ນຖອກທາງດ້ານຂວາໄປປະມານ 1 ກິໂລ ແລ້ວກະໄປວາງເປັນດິນແດງອີກໜ້ອຍໜຶ່ງໄປ ແລ້ວກະຊິມີການເທທາງດ້ານຊ້າຍອີກ ທາງເລນຊ້າຍ ສະຫຼັບເລນຊ້າຍເລນຂວາ. ຕອນນີ້ເພິ່ນກະເຮັດເຂົ້າໄປນີ້ກະໜ້າຈະປະມານ 3-4 ກິໂລແລ້ວທຸກຄົນ ທີ່ວ່າມີການເທຄອນກຣີດເປັນຊ່ວງເປັນຊ່ວງຫັ້ນເນາະ. ແຕ່ວ່າຈາກນີ້ໄປອີກປະມານ 4 ກິໂລຂຶ້ນໄປ ກະຊິມີການກຳລັງປັບແຄມທາງຕ່າງໆ ປັບໜ້າດິນ. ແຕ່ວ່າບ່ອນນີ້ເພິ່ນກະເລີ່ມປູຄອນກຣີດແລ້ວ. ລົດກະທ່ຽວຫຼາຍເນາະບ່ອນນີ້ ທ່ຽວປະຈຳ ເພາະວ່າມັນກະຊິອອກຫຼາຍໆບ້ານ ອອກໄປກະເສດນາບົງ ທ່ານາກ ໄປອີກຟາກນ້ຳໜຶ່ງຂອງນ້ຳເງິມເນາະ ຈະມີອີກບ້ານ ຫຼາຍໆບ້ານຕໍ່ໄປ. ຖືວ່າກະຄືບໜ້າໄປຫຼາຍເຕີບ ແຕ່ຂໍໃຫ້ເພິ່ນເຮັດໃຫ້ແລ້ວກ່ອນຍາມຝົນເນາະທຸກຄົນ. ຖ້າແລ້ວກ່ອນຍາມຝົນນີ້ຊິດີ ກະຊິສະບາຍ. ນີ້ກະເດືອນ 4 ແລ້ວນີ້ເນາະ. ຖືວ່າເຮົາຂີ່ເຂົ້າມາທາງນີ້ນີ້ ດິນເຮົາກະຫ່າງຈາກເສັ້ນທາງເລກທີ 13 ໃຕ້ ປະມານຢູ່ 6 ຫຼັກເນາະທຸກຄົນ ປະມານ 6 ຫຼັກນີ້ແຫຼະທຸກຄົນ. ນີ້ເຮົາມາຮອດນີ້ ດຽວກະຮອດຂົວ. ຂວາມືນີ້ກະມີໂຄງການດິນຈັດສັນຫຼາຍທຸກຄົນ ໃນເຂດນີ້ ແຕ່ວ່າຫຼາຍໆບ່ອນກະເບິດແລ້ວເນາະ. ນີ້ຄືໃນເຂດນີ້ເຮົາກະຊິເຫັນວ່າ ກະມີບ້ານເຮືອນ ມີບ້ານພັກໂຮງແຮມຢູ່ເນາະ ໃນເຂດນີ້ກະ. ຖ້າເສັ້ນທາງນີ້ແລ້ວນີ້ ກະຖ້າເບິ່ງແລ້ວເນາະ ຫຼາຍໆຢ່າງຈະເຂົ້າມາ ຕາມສາຍທາງນີ້ມີຮ້ານຂາຍເຄື່ອງ ມີທຸລະກິດຫຼາຍໆຢ່າງທີ່ຈະມາຕັ້ງ. ແຕ່ຕອນນີ້ໃຜໆກະລໍຖ້າເບິ່ງ ແລ້ວກະລໍຖ້າຈັງຫວະເນາະ ທີ່ເສັ້ນທາງນີ້ແລ້ວ. ຄືບ່ອນນີ້ເພິ່ນກະກຳລັງວາງໂຄງເຫຼັກ ກຳລັງຈະເທ. ອົດໃຈລໍອີກໜ້ອຍໜຶ່ງເນາະ ກະຊິສະບາຍແຫຼະ ສຳລັບຜູ້ໃດທີ່ມີດິນມີເຮືອນຢູ່ເສັ້ນທາງນີ້. ເປັນເຂດທີ່ວ່າດິນດຳນ້ຳຊຸ່ມໃນເຂດນີ້. ຖ້າຜູ້ໃດມາຢູ່ເຂດນີ້ກະຄ່ອນຂ້າງວ່າໃນການປູກຝັງນີ້ກະຖືວ່າສະບາຍເນາະ. ດິນງາມໃນເຂດນີ້ ນ້ຳບໍ່ຖ້ວມ. ນີ້ທຸກຄົນ ແລ້ວກະຊິມີຫ້ວຍໃນເຂດນີ້. ໄປນີ້ປະມານ 3-4 ກິໂລນີ້ທຸກຄົນ ປະມານ 5 ກິໂລເນາະ ກະຊິຮອດນ້ຳເງິມ. ນີ້ຂົວ ໂຕນີ້ ບ່ອນນີ້ກະຖືວ່າເຂົາເຈົ້າກະມີໂຄງການທີ່ຈະຂະຫຍາຍທາງອີກເນາະ ບ່ອນນີ້. ນີ້ເຂົາເຈົ້າກະກຳລັງຕິດຕັ້ງສັນຍະລັກຕ່າງໆ ທີ່ຈະກໍ່ສ້າງທາງ. ນີ້ຕອນນີ້ເຮົາກະໃກ້ຈະຮອດທາງແວ່ເຂົ້າໄປດິນຈັດສັນຂອງເຮົາແລ້ວເນາະທຸກຄົນ. ນີ້ທາງຂວາມືນີ້ ກະຖືວ່າ 2 ເດືອນທີ່ເຮົາບໍ່ໄດ້ເຂົ້າໄປ. ທາງນີ້ ເຂົ້າມາທາງນີ້ກະຊິມີຣີສອດເນາະ ມີຣີສອດທີ່ວ່າເຂົາເຈົ້າເປີດ ຕອນນີ້ເຮົາກໍມາຮອດເຂດໂຄງການທີ່ເຮົາມາດາວມາຊື້ດິນໄວ້ແຖວນີ້ລະ. ດິນເຮົາກໍບໍ່ກວ້າງທຸກຄົນ ປະມານ 13 ຄູນ 20 ເນາະ. ເຮົາກໍມາຊື້ຢູ່ນີ້. ຕອນນີ້ກໍມີຫຼາຍຫຼັງແຫຼະທີ່ກຳລັງມາເຮັດມາສ້າງມາຢູ່ ແລະກະໂຄງການນີ້ກໍກຳລັງມີການຂະຫຍາຍໂຄງການຕື່ມເນາະ ທີ່ຈະຂາຍແບ່ງເປັນລັອກດິນຈັດສັນອີກປະມານ 7 8 6 ເຮັກຕາທຸກຄົນ ທີ່ເພິ່ນດຸດເພີ່ມເນາະ. ສຳລັບຜູ້ໃດທີ່ຢາກໄດ້ດິນ ຢາກຊື້ໃກ້ໆບ່າວແມນໄຊ ກໍສາມາດມາຊື້ໃນເຂດນີ້ໄດ້ທຸກຄົນ. ຖ້າໄປບໍ່ຮອດຈອດບໍ່ເຖິງ ກໍສາມາດຕິດຕໍ່ບ່າວແມນໄຊໄດ້ເນາະ. ບ່າວແມນໄຊຈະພາມາເບິ່ງ ພາມາຊື້ທຸກຄົນໃນເຂດນີ້. ນີ້ທາງຊ້າຍມືຂອງເຮົາເນາະ ເພິ່ນຈະມີການບຸກເບີກອີກປະມານ 7 8 ເຮັກຕາເລີຍ ແລະເພິ່ນກໍຊິແບ່ງເປັນລັອກເປັນລັອກ 10 ຄູນ 20 20 ຄູນ 20 40 ຄູນ 40 ເນາະ ແບ່ງເປັນລັອກເປັນລັອກຂາຍ. ແຕ່ວ່າບ່າວແມນໄຊກະຊື້ໄດ້ໃນເຂດນີ້ ກະຢູ່ເຂດໃກ້ໆກາງໂຄງການເລີຍເນາະທຸກຄົນ. ກະຫ່າງຈາກທາດຫຼວງຢູ່ປະມານ 27 ກິໂລທຸກຄົນ ຖ້ານັບຈາກການຂີ່ລົດຈາກທາດຫຼວງມານີ້ເນາະ ນັບຈາກໄມລ໌ຂອງລົດນີ້. ກໍປະມານນີ້ເດີທຸກຄົນ ສຳລັບໃນຄລິບນີ້ ພາທຸກຄົນເລາະເບິ່ງເລາະຊົມເນາະ ອັບເດດເສັ້ນທາງເລກທີ 13 ໃຕ້ ຫຼັກ 21 ທີ່ເພິ່ນມີການກໍ່ສ້າງ ແລ້ວກໍພາມາເບິ່ງດິນຈັດສັນເນາະ ທີ່ວ່າບາງທີຫຼາຍໆຄົນທີ່ມີແຜນຢາກຊອກຫາດິນເນາະ ຢາກໄດ້ດິນ ກໍສາມາດຕິດຕໍ່ບ່າວແມນໄຊໄດ້ເດີທຸກຄົນ. ໃຜຢາກມາເບິ່ງ ໃຜຢາກໄດ້ດິນໃນເຂດນີ້ເນາະ ກະຊິມີຢູ່ປະມານນີ້ທຸກຄົນ. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກະສະບາຍດີ. ເຂົ້າມານັ່ງກິນ.